ນີ້ລະພີ່ນ້ອງເອີຍເນາະ ສະພາບເມຍບ່າວລິ ຫຼັງຈາກທີ່ໂດນແຮ່ກວບມື້ຄືນນີ້ ທີ່ເທີ ຄືວ່າແຫຼະພີ່ນ້ອງເນາະ ເລື່ອງແບບນີ້ FC ບາງທ່ານອາດຈະຊິບໍ່ເຊື່ອດອກພີ່ນ້ອງເອີຍ ວ່າເລື່ອງນີ້ມີຈິງ ຫຼືວ່າບໍ່ມີຈິງ FC ບາງທ່ານທີ່ບໍ່ເຊື່ອ ເພາະວ່າບາງຄົນວ່າຍຸກສະໄໝນີ້ຍັງມີປອບມີໂພງຢູ່ບໍ່ ເພິ່ນວ່າຫັ້ນນະ. ເຮີ້ຍ ພີ່ນ້ອງເອີຍ ແລ້ວກໍບ່າວລິກໍດີໃຈໄດ໋ພີ່ນ້ອງ FC ຄອມເມັນໃຫ້ກຳລັງໃຈຫຼາຍ ຄັນເຮົາລົງເລື່ອງມື້ນີ້ນະ. ແລ້ວກໍມີທາງ FC ຄອມເມັນໃຫ້ໄປກວດຢູ່ໂຮງໝໍເດີ ປັດຈຸບັນ ບ່າວລິຊິບອກໄວ້ເລີຍພີ່ນ້ອງເດີ ບ່າວໂອລິກໍບໍ່ໄດ້ນິ່ງນອນໃຈ ບໍ່ເຄີຍນິ່ງນອນໃຈຈັກເທື່ອ. ບໍ່ເຄີຍນິ່ງນອນໃຈຈັກເທື່ອ ເລື່ອງນີ້ນະ. ເຮົາກໍໄປກວດຄືກັນພີ່ນ້ອງ ໄປກວດ ເປັນໂລກຫົວໃຈເພິ່ນວ່ານາ ໄປເອົາຢາມາກິນ ຢາມາກິນກະກິນເທົ່າໃດແຮງເມື່ອຍ ຢານັ້ນກໍໄດ້ ຫຼືຢາກິນ ຢາກິນແລ້ວກະເວລາເປັນເທື່ອໃດເຮົາກໍໄປຫາແຕ່ໝໍ ໝໍຜີ ໝໍທັງໝໍທັງທຳ ໝໍທຳເນາະ ບ້ານທາງໄທເພິ່ນເອີ້ນນະ ກະດີພີ່ນ້ອງເນາະ ກະດີໄປ. ມື້ຄືນນີ້ຖືວ່າເປັນໜັກ ມື້ຄືນນີ້ນະ ເປັນໜັກ ເປັນຈົນຢຽດກະເດພຸ້ນລະ ຈົນຢຽດກະເດພຸ້ນລະ. ພໍຕອນນີ້ ມື້ຄືນນີ້ຈົນໄດ້ເອົາແຍງ ເອົາອີ່ຫຍັງລະກວບໄວ້ ເອົາແຮ່ ຢ້ານຜີມາອີກ. ໜ້າດຳເບິດລະ ບ່າວລິໄດ້ນອນແຕ່ 3 ຊົ່ວໂມງ ໜ້າດຳເບິດແລ້ວ. ເກັ່ງຢູ່ບ່າວລິກໍໄດ້ ຄວາມທົນນະ ລູກກໍໄຂ້ ຫຼານກໍໄຂ້ຢູ່ເຮືອນ. ໂອ້ຍ ເວນກຳພີ່ນ້ອງ ດຽວນີ້ເວນກຳ ແຕ່ລະຄົນມີເວນມີກຳເບິດແຫຼະເນາະ. ອ່ະ ພີ່ນ້ອງເນາະ ອັບເດດໃຫ້ເບິ່ງວ່າບ່າວລິໄປໃສຫັ້ນນະ ມື້ນີ້ນີ້ ກໍເລີຍຖ່າຍໃຫ້ FC ເບິ່ງ. ສະບາຍດີພີ່ນ້ອງເດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເບິດສູ່ໝ່ອງສູ່ບ່ອນເນາະພີ່ນ້ອງ. ມື້ນີ້ກໍຢູ່ກັບບ່າວລິພີ່ນ້ອງເນາະ. ເຮີ້ຍ ພີ່ນ້ອງເອີຍ ມື້ນີ້ບ່າວລິກໍຍັງທັນໄດ້ໄປໃສຢູ່ພີ່ນ້ອງເນາະ. ເຂົ້າເຊົ້າເທື່ອງ ນ້ອງແຕຄືຊິພັກຜ່ອນ. ເວົ້າງ່າຍໆຊະພີ່ນ້ອງເນາະ ບໍ່ໄດ້ໄປຫາສາວເທື່ອງ ສາວເທື່ອງລາວບໍ່ຄ່ອຍຢູ່ເຮືອນດອກ. ລາວມີຕັ້ງແຕ່ໄປດຳນາຮັບຈ້າງແຫຼະ ມື້ວານນີ້ກໍມາດຳນາຮັບຈ້າງບ່າວລິເນາະ ກໍເປັນຜູ້ໃຫຍ່ແຫຼະ ເພິ່ນຈ້າງໃຫ້ບ່າວລິມື້ໜຶ່ງ ຄືເອື້ອຍຈູລີກັບແມ່ກົງວາລີແຫຼະ ເພິ່ນໃຫ້ຈ້າງເນາະ ເຂົານ້ອງກະແຕ ເຂົາເອື້ອຍເທື່ອງມາເນາະພີ່ນ້ອງ. ມື້ນີ້ກໍຍັງບໍ່ໄດ້ອອກໄປໃສພີ່ນ້ອງ ມື້ນີ້ບ່າວລິກໍມີຕັ້ງແຕ່ມື້ຄືນນີ້ເນາະ ມື້ຄືນນີ້ກໍສາວນ້ຳລາວກໍເປັນອີກພີ່ນ້ອງ ເປັນຄືລາວເຄີຍເປັນແຫຼະ ເປັນຊັ້ນຢອກໆແຢກໆນະພີ່ນ້ອງ. ບ່າວລິກໍເລີຍພາໄປ ມື້ຄືນນີ້ພາໄປ ໄປປົວເນາະພີ່ນ້ອງ ໄປເປົ່າໄປພົ່ນແຫຼະ ໄປນັ້ນອອກເນາະ ເປົ່າຜີອອກວ່າຊັ້ນຊະ. ອອກກໍອອກໄດ້ພີ່ນ້ອງເອີຍເນາະ ຖືວ່າແຮງເຕີບຜີມື້ຄືນນີ້. FC ຫຼາຍຄົນທີ່ວ່າເພິ່ນຄິດວ່າເນາະພີ່ນ້ອງ ອັນນີ້ກໍຄິດວ່າທັນສະໄໝວ່າຊັ້ນຊະ ຍຸກສະໄໝນີ້ແລ້ວບໍ່ມີດອກ ຍຸກເຕັກໂນໂລຢີເພິ່ນວ່າ. ອັນນີ້ກໍບ່າວລິຢາກບອກໄວ້ເດີວ່າ ອີ່ຫຍັງກໍຕາມທີ່ບໍ່ເຄີຍເຫັນນີ້ ຢ່າຄິດວ່າມັນບໍ່ມີເນາະ. ໃນໂລກໃບນີ້ນະ ມັນເປັນໄປໄດ້ເບິດ ມັນເປັນໄປໄດ້ເບິດ. ວ່າເຕັກໂນໂລຢີ ບ່າວລິກໍຢູ່ນຳເຕັກໂນໂລຢີຄືກັນ ບ່າວລິກໍຢູ່ນຳອອນລາຍ ຢູ່ນຳອັນນີ້ ຕິດເຕີພີ່ນ້ອງ. ແຕ່ວ່າແຕ່ກີ້ເຮົາກໍບໍ່ເຊື່ອດອກ ແຕ່ວ່າມັນ ເອົາເດ້ ແຕ່ກີ້ເຮົາກໍບໍ່ເຊື່ອ ມາຕອນນີ້ແຫຼະ ມັນຈຳເປັນຕ້ອງເຊື່ອ ມັນຈຳເປັນຕ້ອງເຊື່ອເດ້ຕອນນີ້ ເພາະວ່າທຸກຢ່າງມັນຊັດເຈນແຮງພີ່ນ້ອງເນາະ. ບໍ່ແມ່ນວ່າເຮົາບໍ່ໄປກວດ ບໍ່ແມ່ນວ່າເຮົາບໍ່ໄປກວດນະ ບໍ່ແມ່ນວ່າເຮົາບໍ່ໄປກວດຢູ່ທາງໂຮງໝໍ ມາລີຜີ ຄືບໍ່ໄປເບິ່ງແມ່ທ່ານ້ອມ ແມ່ພູນ້ອມ ເຊໂນບໍ່? ບໍ່ ບ້ານນ້ອງແດງຫັ້ນເດ້ ທາງເຂົ້າບ້ານນ້ອງແດງຫັ້ນເດ້. ຄູບາ ລາວເປັນຄູບາ ໄປໜ້ອຍໜຶ່ງນະ ທາງໂຄ້ງຫັ້ນ. ລາວເປັນຄູບາບໍ່? ແມ່ນ. ບ້ານໂຄກແລ້ງບໍ່? ບໍ່ນະ ບ້ານອັນນີ້ ບ້ານ ໂນນຍາງບໍ່? ມັນຊິບັງທາງເຂົ້າເຮືອນເກົ່ານ້ອງແດງເດີ ແຕ່ວັດແມ່ທ່ານ້ອມຊີ້. ຄືນັ້ນແຫຼະ ໄປຫາເພິ່ນໂລດຕູ້. ເກືອບເອົາຊີວິດບໍ່ລອດຄືນ. ມັນອັນນັ້ນເດ້ ຮະ? ມັນຢາກອັນນັ້ນເດ້ ມັນເຄັດແຮງດຽວນີ້ນະ ມັນຮອດມື້ຊິອັນນັ້ນເດ້ ມື້ອື່ນ ມື້ອື່ນເປັນຮອບຕັດສິນແລ້ວເດ້. ມື້ອື່ນນີ້ເປັນວັນຄານສຸດທ້າຍທີ່ຈະຄ່ອຍໄປຮັກສານະ. ມັນລະຈາດຍາດຈ່ອງກັນເດນີ້. ເຈົ້າຊິໄປໂພນສະຫວ່າງບໍ່? ແມ່ນ ເອົາຄ່າແຮງໄປໃຫ້ລຸງແກ້ວ ວ່າທັນໄດ້ຈ່າຍລາວເດ. ຂ້ອຍກໍຊິເຂົ້າໄປອັນນັ້ນ ຂ້ອຍຊິເຂົ້າໄປໂພນຕູມຂ້ອຍນະ. ໄປພຸ້ນເບິ່ງ ເຮົາເວົ້ານີ້ເປັນຫຍັງ ລອງເບິ່ງ. ໄປເບິ່ງໂພນຕູມນີ້ ເພາະວ່າມັນຢູ່ນີ້ກໍເຮົາກັນແລ້ວ ແລ້ວມັນຍັງບໍ່ໄດ້ກັນ ມັນຍັງບໍ່ໄດ້ຄົບ ມັນບໍ່ຄົບຊື່ໆ ປົວຢູ່ ປົວຫຼາຍທາງຢູ່ ມັນຍັງບໍ່ໄດ້ຄົບແຕ່ລະອັນນະ ດຽວນີ້ ຄັນມັນຄົບແລ້ວນະ ຈັ່ງວ່າ ບ້ານເຮົານະ ຄືວ່າແລ່ນໄປແຕ່ຫັ້ນຊິດອກ. ແລ່ນໄປໃຫ້ເພິ່ນກັນໃຫ້ບໍ່? ມັນຊິມີຕະກຸດລຸ້ນເທິງ ລຸ້ນບໍ່ເທິງນະ. ເຮັດໃຫ້ນະ ຢູ່ວັດບ້ານໂນນຍາງເນາະ ວັດໜອງແດງໃສ່ ບ້ານໂພນສະຫວ່າງບໍ່? ໂພນສະຫວ່າງ ໂພນສະຫວ່າງຫັ້ນແຫຼະ ແຖວເຮືອນເກົ່ານ້ອງແດງໃດ ເຈົ້າຫຍັບເຂົ້າໄປໜ້ອຍໜຶ່ງ ໃກ້ຮອດບົງໂຄ້ງນະ ແມ່ນວັດໂລດ. ຫາກແວ່ເຂົ້າແລ້ວເນາະ. ແມ່ນ ແວ່ເຂົ້າທາງໂຕນັ້ນແຫຼະ. ໄປຮອດຫັ້ນກໍຖາມວັດຍາຄູນ້ອມ ເຈົ້າຖາມເບິ່ງ. ວັດຍາທ່ານນ້ອມ ເພິ່ນເປັນຍາທ່ານໄດ໋ດຽວນີ້. ດຽວເຮົາຊິໄປຫັ້ນກໍໄດ້ ລອງເບິ່ງ. ຄົນບ້ານເຈົ້າໄປຫຼາຍບໍ່? ໂອ້ ດີ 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 ໂອເຄຕູ້ ໂອເຄ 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 ຄ່ອຍໄປ ຄ່ອຍມາ ມາຈອດລີ້ຜີໄດ໋ ເພາະວ່າຄືນນີ້ນະ ໂອ້ ມັນເອົາໜັກອີ່ຫຼີຄືນນີ້ຫະ ຈົນຊິເອົາຕົວບໍ່ລອດພຸ້ນແຫຼະ ຈົນວ່າມັນຊິເອົາໄປແຕ່ຄືນນີ້ ເພາະວ່າຕອນກາງຄືນນະ ຄືນວານນະ ເມຍຂ້ອຍຝັນ ເມຍຂ້ອຍຝັນວ່າ ເຂົາບອກວ່າຊິເອົາໄປແບບບໍ່ເຈັບບໍ່ປວດ ເອົາໄປກາງຄືນ ເຂົາວ່ານະ ລະວານນີ້ກໍດຳນາເວົ້າຫີນເວົ້າຫົວກັນ ແລ້ວກໍກາງຄືນມາກໍຂຶ້ນໄປເຮືອນລະເຫັນຄົນ ເຫັນຄົນຫາກບໍ່ແມ່ນໄດ໋ວ່ານັ້ນ ເຫັນລູກຫຼານຕົວເອງນີ້ແຫຼະ ແຕ່ວ່າລູກຫຼານມັນບໍ່ໄດ້ມາ ມັນກະເພດເປັນແນວແຫຼະກໍໄດ້ ໄປນັ່ງຄາວດຽວລະຕຶບເຂົ້າລະມຶນໄປລະ ຄາວດຽວລະຢຽດຍິງໆໂລດ ໜັກແລ້ວ ໜັກແລ້ວ ຕໍ່ສູ້ກັບຜີຂ້ອຍນີ້. ອູ້ຍ ໂອເຄຕູ້ ໂອເຄ ໂອເຄ ດຽວລອງເບິ່ງ ໂອເຄ ຂອບໃຈ ຂອບໃຈ. ນີ້ລະພີ່ນ້ອງເນາະ ສາວນາງນອນຢູ່ນີ້ແຫຼະ ເທາະ ເບົາລິກໍທໍ້ຖອຍ ທໍ້ຖອຍໃນຈຸດໜຶ່ງ ຫຼືເບົາລິຊິໄປຕາມຄຳແນະນຳໝູ່ຄູ່ນີ້ແຫຼະພີ່ນ້ອງເນາະ ຫາຄູບາ ເພາະວ່າເຮົາບໍ່ທັນໄດ້ໄປຫາຄູບາອັນນັ້ນຈັກເທື່ອເດ້ ຄູບາທາງອັນນັ້ນ ດຽວໆ ໄຄຢູ່ດອກພີ່ນ້ອງເນາະ ຊ່ວງນີ້ກໍຍັງບໍ່ໄດ້ມີວຽກຫຍັງ ເຮືອນສາວເທືອງກໍກຳລັງຢູ່ໃນຂັ້ນຕອນການສັ່ງໄມ້ຢູ່ຫັ້ນນະ ເພິ່ນກຳລັງໄປຫາເລື່ອຍໄມ້ໃຫ້ຢູ່ ແລ້ວກໍສ້າງວຽກກໍຍັງບໍ່ແລ້ວນາຢູ່ ທີ່ຈະເປັນຈັ່ງໃດລະເມຍກໍໄດ້ນະ ເຈົ້ານອນຫຼັບບໍ່ເຮີ້ຍ? ຮະ? ອັນເດ FC ບາງທ່ານເນາະ ບາງທ່ານເພິ່ນກໍຄືເບົາລິເວົ້າຫັ້ນແຫຼະ ບາງຄົນເພິ່ນກໍບໍ່ຢາກເຊື່ອເລື່ອງແບບນີ້ ເລື່ອງທີ່ວ່າມັນບໍ່ໜ້າເຊື່ອນະ ຖ້າເປັນເຮົາເອງນີ້ກໍເປັນ ຖ້າຜູ້ອື່ນເປັນເຮົາກໍບໍ່ຢາກເຊື່ອຄືກັນ ເພາະເລື່ອງແບບນີ້ນີ້ມັນບໍ່ແມ່ນແນວເຊື່ອເດ້ ມັນບໍ່ແມ່ນເລື່ອງທີ່ຕ້ອງເຊື່ອກັນງ່າຍໆເດ້ ເລື່ອງໂຕນີ້ ບໍ່ເຊື່ອກໍບໍ່ໃຫ້ລົບຫຼູ່ເດີພີ່ນ້ອງເນາະ ເລື່ອງໂຕນີ້ຮະ ບໍ່ເຊື່ອກໍບໍ່ໃຫ້ລົບຫຼູ່ ເພາະວ່າມັນເປັນແບບເລື່ອງໄສຍະສາດ. ມື້ຄືນນີ້ນະ ເວລາທ່ານໝໍເພິ່ນນັ້ນນະ ທ່ານໝໍນະ ໝໍຜີ ໝໍນັ້ນນະພີ່ນ້ອງ ເພິ່ນຈັບ ໄລ່ຈັບຜີນີ້ ແບບວ່າບາຍຄ່ອຍໆນີ້ກໍຮ້ອງກໍເຈັບເນາະພີ່ນ້ອງ ມັນມີເລື່ອງແບບນີ້ ຕ້ອງມີອີ່ຫຼີ. ເບົາລິກໍຊິເຮັດຈົນທີ່ສຸດພຸ້ນລະເນາະພີ່ນ້ອງ ເຮັດທີ່ສຸດພຸ້ນລະ ຈັກຊິເປັນແນວໃດຕໍ່ກໍບໍ່ຮູ້ ບໍ່ຮູ້ດອກ. ບາງຄົນວ່າໃຫ້ໄປກວດນຳທ່ານໝໍພີ່ນ້ອງເອີຍ ໃຫ້ໄປກວດນຳທ່ານໝໍ ນຳດັອກເຕີຫັ້ນນະພີ່ນ້ອງ. ເບົາລິໄປແລ້ວພີ່ນ້ອງເອີຍ ດັອກເຕີທີ່ດັງທີ່ສຸດໃນເມືອງແຫຼະ ທ່ານດັອກເຕີບຸນໂຮງເນາະພີ່ນ້ອງເນາະ ທ່ານໝໍບຸນໂຮງ ຄລີນິກລາວໃຫຍ່ໆໃນເຊໂນ. ເພິ່ນກໍກວດມາວິນິດໄສວ່າເປັນໂລກຫົວໃຈແດ່ ໂລກປະສາດຫົວໃຈຕອນນັ້ນພີ່ນ້ອງ ແຕ່ວ່າຫົວໃຈນັ້ນເຕັ້ນປົກກະຕິຢູ່ ລະ ເຮົາກໍເອົາຢາມາກິນຊ່ວງນັ້ນ ກິນຢາມາກິນແຮງເມື່ອຍໄປໜ້າບາດນີ້ ກໍເລີຍຢຸດຢາຕົວນັ້ນ. ມາສັງເກດເບິ່ງວ່າເປັນປະສາດຫົວໃຈຢູ່ພີ່ນ້ອງ ແຕ່ວ່າເວລາມັນເປັນລະ ເຮົາໄປຫາໝໍທາງນີ້ ເຮົາພັດໄຄມາຫັ້ນນະ ຫຼືມັນເປັນຄວາມຄິດ ຫຼືວ່າຈິດປຸງແຕ່ງ. ຄັນວ່າສົມມຸດວ່າເນາະ ຖ້າ FC ວ່າເມຍເບົາລີດນີ້ມີຄວາມຄຽດຫຍັງບໍ່? ບໍ່ໃດ໋ພີ່ນ້ອງ ບໍ່ໄດ້ມີຄວາມຄຽດຫຍັງໃດ໋ ບໍ່ໄດ້ມີຄວາມຄຽດຫຍັງ. ຈັກຊິມີຄວາມຄຽດຫຍັງເນາະພີ່ນ້ອງເນາະ ຢູ່ກັບລູກກັບຜົວມີຄວາມສຸກດີ ກິນເຂົ້າແຊບ ນອນຫຼັບນຸ່ງອຸ່ນຫັ້ນນະ ຊິມີຄວາມຄຽດຫຍັງ? ຢູ່ບໍ່ຢູ່ລະຊິໄຫ້ໂລດຫັ້ນນະ ທຸກຍາກປາກໝອງ ກໍບໍ່ໄດ້ວ່າທຸກກະດອກກະເດຍ. ເບົາລີດກໍໄດ້ນອນຫວ່າງ 3 ຊົ່ວໂມງນີ້ແຫຼະຄືນນີ້ ໜ້າດຳປີ້ໆຕອນນີ້ ບໍ່ຈັກແນວເຮັດເດ້ ເບົາລີດກໍໄດ້ ເຕີມນ້ຳມັນລົດ 300,000 ກໍໄດ້ມາ ເລີຍກຳລັງຕີໄວ້ເນາະພີ່ນ້ອງເນາະ ອາກາດກໍຮ້ອນໆ. ຢູ່ນອກຮ້ອນແຮງ 30 ປາຍພຸ້ນແຫຼະ 38 ອົງສານີ້ ຢູ່ເທົ່າໃດລະ? ເດີ ເບົາລີດຊິເບິ່ງ ມັນເທົ່າໃດລະ ຈັກອົງສາ? ບໍ່ມີບອກລົດຄັນນີ້ ຢູ່ນອກເທົ່າໃດ? ຖ້າ FC ທ່ານໃດທີ່ມີໝໍເດັດໆເນາະ ກະສາມາດແນະນຳໄດ້ເດີພີ່ນ້ອງ ແນະນຳໄດ້. ບາງຄົນ ພີ່ນ້ອງບາງຄົນເພິ່ນກໍວ່າໃຫ້ກັນໄວ້ເດີ ຈັກຊິເອົາໄປສັງກັນ ພີ່ນ້ອງເອີຍ. ເບິ່ງຕັ້ງແຕ່ມີແຕ່ພ້າຍຜູກແຂນ ມີຕັ້ງແຕ່ໝາກຫຼອດໝາກແຫຼດນີ້ນະ ເຄື່ອງລາງຂອງຂັງຫຼາຍ. ເປີດໝາກແດດມາກັນ. ເວລາເຂົ້າດູແບບນີ້ ຜີເຂົ້າດູແບບນີ້ ຢ້ານເປັນບ້າໄດ໋ພີ່ນ້ອງເອີຍ ຢ້ານເປັນບ້າ ຢ້ານຕາຍປະກັນແນ່. ສາວນ້ຳລາວຢ້ານຕາຍປະລູກປະເຕົ້າລາວ. ເຮີ້ ບໍ່ຕີແລ້ວດອກພີ່ນ້ອງ ຢ້ານຕາຍປະລູກປະເຕົ້າແຫຼະ ບໍ່ວ່າໃຜ. ເວົ້າຫຼິ້ນໂຟນລົງເຟສຢູ່. ສະອອນຄົນບໍ່ເຈັບບໍ່ໂຊເນາະ ພີ່ນ້ອງເນາະ. ພີ່ນ້ອງເນາະ ມີແຕ່ໃຈເຢັນໆ ອີ່ຫຍັງກໍຕາມ ເບິ່ງໄປເລື້ອຍໆ ພີ່ນ້ອງເນາະ ເບິ່ງໄປເລື້ອຍໆ. ນັ້ນເດ ມື້ຄືນນີ້ກໍນອນຢູ່ແຫຼະ ມື້ຄືນນີ້ນະ ໃສ່ແຫໄວ້ ມື້ຄືນນີ້ ພີ່ນ້ອງເອີຍ ເອົາແຫມາກາງນອນກາງຄືມຸ້ງນີ້ ແລ້ວກໍຍ່າຜູກແຂນເອົາພ້ອມ ແລ້ວກໍພໍ່ລ້ຽງເນາະ ພໍ່ລ້ຽງໄດ້ເອົາເຂົ້າອັນນັ້ນນຳເພິ່ນນະ ເຂົ້າເປັນລູກເປັນເຕົ້າເພິ່ນນະ ເພິ່ນກໍໄດ້ເປົ່າໃຫ້ ຫົດນ້ຳມົນໃຫ້ ຜູກແຂນໃຫ້ ຜູກຄໍໃຫ້ ແລ້ວໝາກຫຼອດໃຫ້ ແລ້ວກໍມານອນຄືນນີ້ກໍປົກກະຕິດີ. ຕື່ນມາຮູ້ສຶກເມື່ອຍໆ ແລະ ເລີຍອັນວິນຫົວແດ່ ເບົາຫຼີກໍເລີຍພາອອກມາຢູ່ແບບນີ້ກ່ອນ. ເພາະວ່າໂລກອັນນີ້ນະ ແມ່ເບົາຫຼີເຄີຍເປັນໄດ໋ ແຕ່ຄາວລາວຍັງໜຸ່ມ ເຄີຍເປັນຈົນຜີຕາຍປະລາວ ຜີຄົນທີ່ເຮົາສົງໄສວ່າເປັນຜີນະ ຈົນຕາຍປະລາວ. ຊິໄປຫາຄູບາແຫຼະພີ່ນ້ອງເນາະ ຕາມໝູ່ບອກກ່ອນ ເພາະວ່າເຂດນີ້ເຮົາໄປເບິດແລ້ວ ເຂດນີ້ ໜຶ່ງ ສອງ ສາມ ສີ່ ຫ້າ ສາມ ສີ່ ຫ້າ ຫົກ ເຈັດໝໍແລ້ວເຮົາໄປ ຄັນລວມໝໍແຜນປັດຈຸບັນກໍເປັນ 10 ເປັນ 20 ແລ້ວ ບໍ່ໄດ້ແມ່ນວ່າເຮົານັ້ນ ເທົ່າແຕ່ເຮົາບໍ່ໄດ້ເລົ່າຊື່ໆ ພີ່ນ້ອງ. ອັນນັ້ນ ຢູ່ນີ້ກໍຍັງມີໝາກຫຼອດຢູ່ເດ້ນີ້ ຍັງມີໝາກຫຼອດຢູ່. ມີເບິດນະ ໝາກຫຼອດໝາກແຫຼດຢູ່ແຖວນີ້ຮະ. ເອົ້າ ບາດນີ້ພີ່ນ້ອງເອີຍ ເຮີ້ຍ ນອນບໍ່ເຕັມອີ່ມ ບໍ່ແມ່ນດອກແນວອື່ນດອກ. ດຽວບ່າວລີຊິເດີນທາງພາເມຍໄປຮັກສາກ່ອນເດີພີ່ນ້ອງ. ໄວ້ພໍ້ກັນແຫຼະໃນຄລິບໜ້າ. ເຮືອນເຈົ້າເທືອງກໍມັນຍັງຢູ່ຂັ້ນຕອນການສັ່ງເຄື່ອງຢູ່ພີ່ນ້ອງເນາະ ເພື່ອມັນຊິແລ້ວນະ. ເຮົາສັ່ງເຄື່ອງໄມ້ໃຫ້ພໍໝົດ ແລ້ວຈັ່ງໄປຕັ້ງຂຶ້ນທີດຽວເນາະ ຊື້ເຄື່ອງໄປເບິດ. ວ່າເຮົາສັ່ງເຄື່ອງໄວ້ ເຄື່ອງໄວ້ເພື່ອໃຫ້ເພິ່ນກົບອີກເດ້ພີ່ນ້ອງ. ເພິ່ນໄດ້ແປ້ນມາແລ້ວກໍຊິສັ່ງເພິ່ນກົບອີກ ກົບແປ້ນ ເຮັດໃຫ້ມັນລະອຽດ ແລ້ວກະເຮົາຈັ່ງຊິໄປເລີ່ມເຮັດເລີ່ມສ້າງ ມັນຈັ່ງໄດ້ເນາະ ເນາະ. ສິ່ງໃດທີ່ອັນນັ້ນກໍນັ້ນເນາະ ມື້ອື່ນພຸ້ນລະພີ່ນ້ອງເນາະ ດຽວບ່າວລີຊິມາເລົ່າສູ່ຟັງ ລອບຕັດສິນເປັນແນວໃດລະ ການຮັກສາຜີນີ້. ເພາະວ່າເຮົາຮັກສານີ້ ເຮົາຮັກສາອັນເປັນຍາມເດ້ພີ່ນ້ອງ 3 ວັນອັງຄານໄປຈັດການ ຫຼືວ່າໄດ້ແຕ່ງຂັນຮັບເອົາກໍມີ ເພິ່ນວ່ານະ ຮັບເອົາຜີນີ້ນະ ຮັບເອົາຜີນີ້ໃຫ້ມາຢູ່ນຳບໍ ຫຼືວ່າໃດ ບໍ່ເຂົ້າໃຈກັນ ຖ້າຟັງນຳກັນພີ່ນ້ອງ. ບ່າວລີຊິມາເລົ່າສູ່ຟັງ. ໂອເຄພີ່ນ້ອງເດີ ສຳລັບຄລິບນີ້ນະ ຊິໄດ້ຂໍໂຕກ່ອນບັດນີ້ພີ່ນ້ອງເນາະ. ຝາກເປັນກຳລັງໃຈໃຫ້ບ່າວລີກັບສາວນ້ຳແດ່ເດີພີ່ນ້ອງເນາະ. ຈັ່ງໃດກໍໄດ້ ຂອບບຸນຂອບຄຸນ FC ເບິດສູ່ຜູ້ສູ່ຄົນ ແລ້ວກໍແມ່ຮັກກັບເອື້ອຍຮັກບ່າວລີຢູ່ຕ່າງປະເທດເນາະ ທີ່ເພິ່ນໃຫ້ກຳລັງໃຈ ແລະ ຄອຍຊັບພອດບ່າວລີ ເຫັນເຮົາເຈັບເຮົາປ່ວຍ ເພິ່ນກໍບໍ່ໄດ້ຖິ້ມໄດ້ປະ. ໂດຍ ຈັ່ງໃດກໍຢູ່ດີມີແຮງ ຂໍໂຕກ່ອນເດີບາດນີ້ພີ່ນ້ອງ.